ສະບາຍດີພໍ່ແມ່ພີ່ນ້ອງອ້າຍນ້ອງໝົດທຸກຄົນ. ມື້ນີ້ພົບພໍ້ກັບຊິນເຮີລິເຄນຄືເກົ່າ. ມາພົບພໍ້ກັບທີມງານໄທບ້ານເຮົາ ລ້ຽງລຸ້ນສະໄຕບ້ານນອກເນາະ ອັນນີ້ເນາະ. ພົບກັບຊາຍໂທນບຸນໂຮມເຮົາ ລົມແບະກັນມື້ນີ້ ມາພ້ອມດ້ວຍອາລິງດີເຄເນາະ ອາລິງດີເຄເຮົາ ພ້ອມດ້ວຍເສຍເຈໃຫຍ່ໃຈດີເນາະ ເຈດຸຍບໍ່ ເຈດຸຍເຮົາ. ອັນນີ້ກະຈົບມາທະຫານມາໄດ້ສອງສາມມື້ແລ້ວນີ້. ອັນນີ້ກະເຮັດທຸລະກິດຢູ່ເຮືອນເນາະ ໂຮງງານນ້ຳກ້ອນເນາະ. ແລ້ວກະບ່າວບຸນໂຮມເນາະ ບ່າວໄທບ້ານ ຈົບການໄຟຟ້າມາຄັກແນ່. ແລ້ວກະບ່າວອາດິງດີເຄເນາະ ຈົບແພດຈົບໝໍມາແຕ່ຫວຽດນາມເຮົາ. ແລ້ວກະມີອີກຜູ້ໜຶ່ງເນາະ ຜູ້ບ່າວບຸນຕາເນາະ ເພິ່ນຢູ່ໃນຄົວພີ້. ອັນນີ້ຈົບກົດໝາຍເນາະ ກົດໝາຍມາແຕ່ມະຫາວິທະຍາໄລຈຳປາສັກເຮົາເນາະ ປາກເຊເຮົາພຸ້ນແຫຼະ. ມື້ນີ້ງານລ້ຽງລຸ້ນບ້ານໆເຮົານີ້ແຫຼະ ບໍ່ໄດ້ມີຫຍັງຫຼາຍ ສະໄຕບ້ານນອກເຮົາ ລົມແບະກັນ. ໂຕກໍບໍ່ແພງປານໃດດອກ 2-3 ລ້ານເທົ່ານັ້ນ. ນີ້ແຫຼະບ້ານເຮົາ. ອັນນີ້ເພິ່ນກໍຕຽມການເນາະ. ເອົາ ຄືບໍ່ຊື້ເລີຍ? ໂອ້ ມຶງສາມຊື້ມາກຽມ ມັນຊື້ມາກຽມກ່ອນ ມັນກໍຈະມາຊື້ບັກພິກ. ໂອ້ຍ ແຕ່ວ່າຈຸດປະສົງເຮົາຄືຊື້ບັກພິກ. ໂອ້ ເຂົາງົວ. ເອົາ ຈັດເບິ່ງຈັກຈອກນີ້ ເດີພີ່ນ້ອງເດີ. ໂອ້ຍ ຍິນໃສ່ເຂົາກວາງ ໂອ້ ຍິນໃສ່ເຂົາແພະ ຮອດກວາງເສີຍເນາະ. ໂອ້ຍ ຊາຂະໜາດ ກິນແລ້ວຄ່ອຍແຂງເຂົາວ່າ. ໂອ້ ຄັກໆໆໆ ຢາກວ່າເຄື່ອງຄົບເນາະ. ອັນນີ້ເຈ້ດຸຍເຮົາກຳລັງປອກກະທຽມເຮັດແຈ່ວເນາະ. ກໍບໍ່ໄດ້ເຮັດກັນດອກ. ອັນນີ້ເສືອຕາເນາະ ຈາກນັກກົດໝາຍຜັນໂຕມາເປັນເຈົ້າພໍ່ໂຕສະນຸກເກີແລ້ວຕອນນີ້. ຢາກວ່າບ້ານຄອນລອນເລດ ໃຜກໍມາຢ້ຽມຢາມເພິ່ນເດີ. ຄົບລົດນະ ເຈົ້າພໍ່ໂຕສະນຸກເກີ. ຄົບລົດແມ່ນບໍ່? ແມ່ຈະໄດ້ຕາຍ. ອັນນີ້ບ່າວບຸນໂຮມເຮົາເນາະ ຄຸ້ນເຄີຍເຮົາຄືເກົ່າຫັ້ນແຫຼະ ບຸນເຫຼືອບຸນໂຮມເຮົາຫັ້ນແຫຼະ. ຈາກເປັນຊ່າງໄຟຟ້າ ຜັນໂຕເປັນນັກຫາປາຢ່າງເຕັມໂຕໃນຊ່ວງນີ້. ຄົບລົດເນາະ. ມີແຕ່ຜູ້ຫຼໍ່ໆ. ເຂົາເອີ້ນວ່າທຸລະກິດສ່ວນໂຕ. ການຄືມີງາມເລີຍ. ອັນນີ້ກໍ ເອີ້ນວ່າທຸລະກິດສ່ວນໂຕ ຄືມີງາມເລີຍ. ພໍໄດ້ເຊັດ ກິນເຂົາຢູ່ທູບເປີນີ້ ພຸ້ນ ໂອ້ໂຫ ສອງຄົນສະບາຍດີ. ນີ້ຢູທູບເປີເດ້. ຊິຖ່າຍແລ້ວ ກູຊິຖ່າຍກັນແຫຼະ. ຕັ້ງມົກຕັ້ງໃຈຂະໜາດເນາະ ເຈ້ດຸຍເຮົານີ້. ວ່າຈະໄດ້ບັດນີ້ເຮົາ ໂອ້ ວັນນີ້ມີພະເອກ ເກືອບ ເກືອບຕີ ເກືອບຕີ ຕ້ອງມີເກືອບໄປເນາະ. ໂອ້ ໜັງເນາະ ສຸດຍອດດີໜັງເຮົາ. ຕອນນີ້ເສືອຕາກັບເສືອແດ່ເຮົາກຳລັງໃຈເອົາເພຍເອົາໂພນເນາະ ຕອນນີ້ເນາະ. ທາງດ້ານ ເມື່ອໃສ່ແມສໄດ້ເຮີ້ຍ ຜູ້ບ່າວ ທາງດ້ານອີ່ຫຍັງກໍ ເປັນທະຫານມາຄາວດຽວ ພັນຕຳຫຼວດ ພັນຕຳຫຼວດຈັດຕະວາສາຍໂທນເນາະ. ພັນຕຳຫຼວດເອກ ຮ້ອຍຈັດຕະວາ ຮ້ອຍຈັດຕະວາເນາະ ສາຍໂທນເນາະ ກໍກຳລັງໃຈເນື້ອໃຈຊີ້ນຢູ່ເນາະ. ໂອ້ ເພິ່ນຄົວຮຽບຮ້ອຍແລ້ວ. ໃສ່ປາແດກບໍ່? ໃສ່ປາແດກ ໂພນ. ອັນນີ້ເສືອຕາກັບເສືອແຫຼເນາະ ກໍຈະໄດ້ນ້ຳທີ່ສຸດຕິ ກຳລັງໃຈເພຍຢູ່. ທາງດ້ານຜູ້ບ່າວອາດິງດີເຄເຮົາກໍກຳລັງປີ້ງໜັງເນາະ. ເສືອດຸຍເຮົາກໍ ໂອ້ ເຈ້ດຸຍເຮົາກໍຕຳແຈ່ວມາຮຽບຮ້ອຍແລ້ວເນາະ ກຽມຊິເອົາເພຍຫຍັງມາໃສ່. ຖືວ່າຕຽມການຄົບຊຸດນະ ທຸກຄົນມີໜ້າທີ່ເນາະ ແຕ່ລະຄົນ. ຍົກເວັ້ນເຈົ້າ. ຍົກເວັ້ນມຶງ. ຊັອດເລີຍເນາະ ເມື່ອກີ້ເນາະ. ຕອບບໍ່ໄດ້ເລີຍບັດນີ້ ຕອບບໍ່ໄດ້ເລີຍກູ. ຄັກຫຼາຍ ຄັກຫຼາຍເນາະ. ໂອ້ ຖ້າມັນຕົ້ມເພຍແລ້ວພີ່ນ້ອງເອີຍ ເຮົາຈັ່ງຊິມາເບິ່ງວິທີການເຮັດແຈ່ວຂອງເຈ້ດຸຍເຮົາ. ຕອນນີ້ໜັງຫຍັງເພິ່ນກໍເອົາອອກມາຄົບລົດແລ້ວ. ມາຮອດຂັ້ນຕອນຕົ້ມເພຍ ອໍ ເພຍເນາະ. ທາງດ້ານບ່າວບຸນໂຮມເຮົາກໍກຳລັງແດ່ຊີ້ນແດ່ຫຍັງເນາະ ເຮັດຈຸ່ມເພຍນຳມື້ນີ້. ທາງດ້ານພັນໂທຈັດຕະວາ ພັນຕີສາຍໂທນເຮົາກໍກຳລັງຊິ ດິນກັບອັນນີ້ຢູ່ເນາະ ເພິ່ນວ່າຂໍວຽກສຳຄັນໂຕນີ້ ຄືການໃຈໂພນເພຍເນາະ. ເອົາຫຍັງຫຼາຍ ໃຫ້ນ້ອງເຮົາຊ່ອຍກັນຈັ່ງຊີ້ລະ. ເອົາ ທາງດ້ານອາດິງດີເຄເຮົາກໍຂໍຈິບໜັງໄປກ່ອນບາດໜຶ່ງ ເພິ່ນວ່າຈັກສອງສາມຕອນ. ກິນແບບລຳບາກນີ້ແຊບ. ເອົາ ໂອ້ ແຈ່ວສົມໆ ເພິ່ນວ່າ. ເອົາ ລອງກ່ອນເນາະ ອາດິງດີເຄເຮົາ ໃຈ ຈັດແບບຈຸກໆໂລດ. ເອີ ແຈ່ວສົ້ມໆວ່າຊັ້ນ. ໂອ້ ມີຜັກດີເດີໃສ່ອີກໜ້ອຍໜຶ່ງວ່າຊັ້ນ. ຄັກຫຼາຍ ຄັກຫຼາຍ. ໄປທີລະຂັ້ນຕອນ ອ້າຍນ້ອງເຮົາ. ເອົາເມຍ ເອົາເມຍ. ໂອ້ ມາຮອດຂັ້ນຕອນປີ້ງລະ ພີ່ນ້ອງເຮົາ. ໂອ້ ເສຍແດດເສຍຕາ ແຈ່ວຂົມໆ ແຈ່ວເພຍ. ຈັດຕາບານໃຫ້ບາດໜຶ່ງ. ເອົາ ອາດິງ ບີເຄ ເຮົາ ຈັດຕາບານແດ່ຈັກຄຳໜຶ່ງ. ມັນບໍ່ຍອມຈັບເນາະ. ແຈ່ວມັນນີ້ກ່ອນ ແຈ່ວມັນຫວານ. ເສຍແດດວ່າຂ້ອຍຈັດເອງຊັ້ນນະ ແບບຈຸໆ. ໂອ້ ເບິ່ງລອງກ່ອນ ພີ່ນ້ອງເອີຍ. ໃສ່ນ້ຳປາໜ້ອຍໜຶ່ງກໍດີ ເນາະ. ມັນບໍ່ຢາກມີນ້ຳປານໃດເນາະ. ອັນນີ້ລະມັນແຊບສຸດ. ຄັກເນາະ. ຄັກໆ. ແຊບ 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 ໃຊ້ຕູ້ເຮົາ. ໂອ້ ທີ່ສັນຫຼັງມັນ ພີ່ນ້ອງເອີຍ ຂອງດີຢູ່ນີ້. ຫົວເຈາະຫົວໃຈຄົບສຸດ. ໂອ້ ມາໄຂ່ດອກໄຂ່ດັງ ຫົວເຈາະຫົວໃຈ. ໂອ້ ເອືອແບບໃສ່ບັກພິກຜົງໜ້ອຍໜຶ່ງ ພິກປົ່ນໜ້ອຍໜຶ່ງ. ໂອ້ ເອືອບໍ່ຕ້ອງມີຫຍັງຫຼາຍ ເພາະວ່າແຈ່ວເຮົາມັນເດັດຢູ່ແລ້ວ. ໂອ້ ຄັກໆໆໆ. ເຮີ້ຍ ເຮຍລະ ເຮຍລະ ເຮຍ ເຮຍ ງານນີ້ມີເຮຍ. ໂອ້ ປີ້ງບໍ່ຄັກ ອາດິງ ດີເຄ ວ່າຕີເອົາຊະ ປີ້ງເອົາມັນໃຈເຢັນໂພດວ່າຊັ້ນ. ໂອ້ ແຈ່ວຈຸກໆເນາະ ຄວາມເຜັດຄວາມຂົມບໍ່ຢາກເວົ້າ ຄວາມນົວ. ໝາກກະລັບ ໝາກກະລັບ ໝາກກະລັບປ່າຫວາ? ມາແລ້ວເນາະ ເສຍເວີຍເຮົາ ຫົວໜ້າມີໄຊຂົນສົ່ງນາກະສັງ ພ້ອມກັບບ່າວສົມສະໜຸກເນາະ. ເຫັນປະມານເນາະ. ໂອ້ ຕອນນີ້ເປັນນັກທຸລະກິດ ເປັນນັກທຸລະກິດຢ່າງເຕັມໂຕແລ້ວຕອນນີ້. ພໍ່ຄ້າປາໃຫຍ່ທີ່ສຸດໃນບ້ານຄອດດອນເດດເຮົາແຫຼະ ທົ່ວເມືອງໂຂງກໍແມ່ນເພິ່ນນີ້ແຫຼະເນາະ ພໍ່ຄ້າປານ້ຳຂອງ. ມັນຕ່າວໃຫ້ເບິ່ງ ສະແດງວ່າບໍ່ແມ່ນບໍ່? ສະແດງວ່າບໍ່ແມ່ນເງິນມັນເນາະ. ມາຮອດເພິ່ນກໍເວົ້າເລື່ອງທຸລະກິດ ເພິ່ນໂດນເງິນລະດັບ 10 ປາຍລ້ານ ເປັນເລື່ອງທຳມະດາສຳລັບຢູ່ນີ້. ກູຍອມທັງເກມເລີຍ. ອ່ະ ມາ ເສຍຕາກໍເອົາສັນຫຼັງໄປກ່ອນເນາະ. ເອີ ເປັນສຸດທ້າຍຟັນແລ້ວໄປຟັນບັກກະໂຫຼ ໄຂ່ເລີຍ ແມ່ນີ້ໝານຕາຍ. ງານລ້ຽງລຸ້ນສະໄຕໄທບ້ານເຮົາ ລູກມາເບິ່ງ ໂອ້ຍ ບໍ່ມີຫຍັງຫຼາຍ 20 ຄັນພໍດີ 32 ລ້ານ ຂ້າແບະ ລົ້ມແບະເທົ່ານັ້ນເດີ ຮ້ານອາຫານບໍ່ກ່ຽວ ໄດ້ເທົ່າໃດວະ 14 ເນາະ. ຢືນກິນໂດດ ບໍ່ມີໂຕະມີຕັ່ງນັ່ງ ເພິ່ນບອກ ກິນແບບສະໄຕບ້ານໆໂດດ ມັນກໍບໍ່ໝານເນາະ ຢືນໃສ່ກັນໂດດ ເປັນນ້ອງ 30 ແລ້ວຕ່າງແດດ ເກມ ມີຫຍັງຫຼາຍ ເຫັນໜ້າກັນເວົ້າຄວາມເກົ່າກໍພໍມີແຮງແລ້ວສ່ຳນີ້. ເອີ ຜູ້ທີສອງເປັນ ເສຍງານມັນໜ້າຕ່ຳ ມັນຈະມີກີ່ຫຍັງ ແຕ່ວ່າທີ່ຂາດບໍ່ໄດ້ເນາະ ນ້ຳຂາວເນາະ ກັບເຂົ້າແບະເຮົາ ຂາດບໍ່ໄດ້. ເອົາກູນະ ແຕ່ກູຖືໂຕ 32 ໝື່ນບໍ່ໄດ້ ເຈົ້າໄດ້ 19,000 ຕົວນັ້ນ ອ່ະ ກໍມາຮອດຂັ້ນຕອນຈຸ່ມເພຍເນາະ ອ້າຍນ້ອງເຮົາ. ໂອ້ ເອົາອີກແລ້ວ ກູຊິລ້າງ ໂອ້ ນຸ່ງເສື້ອເດີເນາະ. ໂອ້ ເຈ້ດຸຍກັບເສຍນຸກເນາະ ອັນນີ້ແມ່ນເສຍພໍ່ຄ້າປາໃຫຍ່ໃນບ້ານຄອດດອນເດດເຮົາແຫຼະ ແຟນກັນ ແຟນກັນສອງຄົນ. ອັນນີ້ກໍ ໂອ້ ເຂົາກວາງມາແລ້ວເນາະ ມີແຕ່ເຂົານະ ບໍ່ມີເຮົາ ບໍ່ມີເຮົາ. ໂອ້ ຢາກວ່າ ອັນນີ້ແມ່ນນ້ຳຂາວຂອງແທ້ມັນວ່າຊັ້ນ. ໂອ້ ລອງກ່ອນຈັກບາດໜຶ່ງ. ມັນໜ້ອຍໄດ້ບໍ່? ບໍ່ດີເພິ່ນ. ໂອ້ ຈາງຂະໜາດ ຈາງຄັກ ຈາງຄັກອີ່ຫຼີ. ໂອ້ ແບບວ່າມັນກໍດີ ນີ້ຈຸ່ມເພຍ ອັນນີ້ກໍບ່າວບຸນໂຮມເນາະ ຈາກຊ່າງໄຟຟ້າຜັນໂຕເປັນນັກຫາປາຢ່າງເຕັມໂຕແລ້ວ. ໄປເບິ່ງໂລດ EP 1 EP 2 ເຮົາຫັ້ນ ບ່າວບຸນໂຮມເຮົາ. ອັນນີ້ເສຍຕາເນາະ ເຈົ້າຂອງໂຕນົກບ້ານຄອນ ຢາກວ່າໃຫຍ່ສຸດໃນບ້ານຄອນຫັ້ນແຫຼະ. ເອີ ເຈົ້າຂອງຄົບສຸດ ຕິດຕໍ່ເພິ່ນໄດ້ເນາະ. ອັນນີ້ກໍມາອາດິງ ດີເຄ ເນາະ ຜູ້ບ່າວຢູທູບເບີ ໄປເຂົ້າໄປເບິ່ງເນາະ ຊ່ອງອາດິງ ດີເຄ ເນາະ ເພິ່ນກິນອີ່ຫຍັງທຸກຢ່າງເນາະ. ໄປໃສແລ້ວທາງນັ້ນ? ໂອ້ ອັນນັ້ນ ພັນຕີ ຈັດຕະວາ ໂທເອກ ຊາຍໂທເນາະ ຕົວນັ້ນເນາະ ກຳລັງຊິໄປຊື້ນ້ຳກ້ອນ ສຸດທ້າຍກໍມັນເນາະ ເອົາໄປຊື້ເນາະ. ຄືບໍ່ໄປວະ? ຫົວໃຈ ກູຢາກແບ່ງອອກມາໃຫ້ພວກມຶງເຫັນຈັກໜ່ອຍ. ຫຼັງຈາກນັ້ນກໍບໍ່ມີຫຍັງຫຼາຍເນາະ ຄືຮູ້ແຫຼະເນາະພີ່ນ້ອງເນາະ ເມົາຢ່າງດຽວເນາະ ຫົວແທ້ຫົວແທ່ນກັນສະໜັດສະໜີ. ໂອ້ຍ ຈະດົນໆເຈີກັນເທື່ອໜຶ່ງ ພົບພໍ້ໜ້າພໍ້ຕາກັນ ແຕ່ວ່າຈັດໄປແບບຈຸກໆ ແບະໂຕໜຶ່ງ ເບຍເບິດຫ້າຫົກລັງພີ່ນ້ອງເອີຍ. ເຈີກັນຄລິບໜ້າ ມີແຕ່ສ່ຳນັ້ນລະພີ່ນ້ອງເອີຍ. ໂອ້ຍ ແບບວ່າໃສ່ກັນສະໜັດສະໜີເລີຍ ແບບເຕັມທີ່ຂະໜາດ ອ້າຍນ້ອງມາເຈີກັນຄັ້ງແລກ ບ່າວສາຍຖອກສາຍໂທນກໍເມົາຫົວແທ້ຫົວແທ່ນ. ເອົ້າ ຂອບໃຈສຳລັບພີ່ນ້ອງທີ່ເຂົ້າມາເບິ່ງຈົນຈົບຄລິບເດີ. ຝາກກົດໄລ ກົດແຊ ຕິດຕາມໃຫ້ແດ່ ຊ່ອງເຮີລິເຄນເຮົາ.